ປານຢູ່ຕ່າງປະເທດເລີຍໄດ໋ນີ້ ບໍ່ ນີ້ 2 ຢວນ ແລ້ວກໍໂຕນີ້ຫັ້ນ 7 ຢວນ ບວກເປັນ 9 ຢວນ 9 ຢວນ ແລ້ວຄິດໄລ່ເປັນເງິນກີບທັງໝົດນີ້ກໍ ຢູ່ບ່ອນນີ້ຈະມີຫຍັງເກາະ. ສະບາຍດີທຸກຄົນ ນີ້ຄືປະເທດລາວເຮົາໄດ໋ນີ້ເນາະ. ອໍ ມີບ່ອນຍ່າງ ມີອີ່ຫຍັງແບບນີ້ຢ່າງສວຍງາມ ມີຕົ້ນໄມ້ອຸດົມສົມບູນ ສົດຊື່ນຮົ່ມເຢັນແບບນີ້ເລີຍເນາະ. ນີ້ຄືບໍລິເວນພື້ນທີ່ເຂດພັດທະນາກວມລວມໄຊເສດຖາເນາະ. ຢູ່ນີ້ຈະເປັນອີ່ຫຍັງເກາະ ບໍລິສັດກວດສອບຄຸນນະພາບ ແລະ ທົດສອບວິສະວະກຳສິນຄ້າ ວິສະວະກຳກໍ່ສ້າງລາວ ຈຳກັດຜູ້ດຽວເນາະ. ກໍຈະມີບໍລິສັດ ມີອີ່ຫຍັງຕ່າງໆນານາຢູ່ໃນເຂດນີ້ເນາະ. ຄືນີ້ຄືເປັນ ເອີ້ນວ່າເປັນເຂດເສດຖະກິດພິເສດກໍວ່າໄດ້ເນາະ ຢູ່ໃນນີ້, ແຕ່ວ່າເພິ່ນຈະໃສ່ຊື່ຢ່າງເປັນທາງການວ່າເຂດພັດທະນາກວມລວມໄຊເສດຖາ. ຢູ່ໃນນີ້ຫັ້ນຈະມີອີ່ຫຍັງຕ່າງໆນານາເນາະ ຄົບວົງຈອນເລີຍເນາະ, ມີທັງຕຶກ ອາຄານ ບ່ອນຢູ່ອາໄສ ແລ້ວກໍຫຼັກໆເລີຍຢູ່ໃນນີ້ຈະເປັນໂຮງງານເນາະ ອຸດສາຫະກຳຕ່າງໆ ບໍ່ວ່າຈະເປັນໂຮງງານເສື້ອຜ້າ ໂຮງງານຜະລິດປຸຍຊີວະພາບ ໂຮງງານຜະລິດຫົວອາຫານສັດຊີ້ນະ ແລ້ວກໍໂຮງງານກັ່ນນ້ຳມັນ ໂຮງຈັກໂຮງງານອື່ນໆນະ ມີເຕັມໄປໝົດເລີຍຢູ່ໃນນີ້. ອັນນີ້ຈະເປັນເສັ້ນທາງທີ່ຕັດໄປຕັດມາ ໃນນີ້ກໍສາມາດຍ່າງແບບນີ້ ມີເສັ້ນທາງຍ່າງແບບນີ້ນະທຸກຄົນ. ນີ້ກໍງາມເລີຍໄດ໋ ຢູ່ໃນນີ້ ມີງົວນຳໄດ໋ ງົວເຂົ້າມາກິນຫຍ້າຢູ່ໃນນີ້. ດຽວເຮົາວ່າຊິລອງຍ່າງເລາະແຖວໆນີ້ນະ ເພາະວ່າວິດີໂອຜ່ານມາເຮົາໄດ້ຂັບລົດເລາະໄປວິດີໂອໜຶ່ງໃນນີ້. ດຽວນີ້ເຮົາຈະລອງມາຍ່າງເບິ່ງບັນຍາກາດ, ແຕ່ວ່າການຍ່າງນີ້ອາດຈະຍ່າງໄປບໍ່ໄດ້ໄກປານໃດ ເພາະວ່າພື້ນທີ່ທາງນີ້ກວ້າງໃຫຍ່ເລີຍ. ຖ້າເກີດຈະຍ່າງໄປທົ່ວນີ້ກໍ ໂອ້ ອາດຈະຕ້ອງໃຊ້ເວລາຫຼາຍຊົ່ວໂມງເນາະທຸກຄົນ. ເພາະພື້ນທີ່ທາງນີ້ກໍຈະມີຄວາມກວ້າງຢູ່ລາວໆ 1000 ກວ່າເຮັກຕາເນາະ 1000 ກວ່າເຮັກຕາເລີຍເນາະ. ເປັນພື້ນທີ່ທີ່ໜ້າຈະໄດ້ຮັບການສຳປະທານມາປະມານຫັ້ນແຫຼະເນາະທຸກຄົນ. ມີໂຮງງານ ມີຫໍພັກ ມີຫຍັງຕ່າງໆນານາຢູ່ທາງໃນພຸ້ນໃດ໋ ທີ່ວິດີໂອກ່ອນໜ້ານັ້ນທີ່ວ່າຂັບລົດເລາະໄປຫັ້ນນະ ກໍຈະມີຕຶກທີ່ຢູ່ອາໄສຂອງຄົນເຮັດວຽກພະນັກງານຢູ່ໃນນີ້ນະທຸກຄົນ. ເພາະມີໂຮງຈັກໂຮງງານຫຼາຍອີ່ຫຼີ ມີໂຮງງານຫຼາຍອີ່ຫຼີຢູ່ໃນນີ້. ດຽວເຮົາຈະລອງຍ່າງໄປເບິ່ງ ອັນບ່ອນຫັ້ນຈະເປັນສວນສາທາລະນະເດ້ ຢູ່ບ່ອນນີ້ເປັນສວນສາທາລະນະ ແຕ່ວ່າເພິ່ນກໍ່ສ້າງຍັງບໍ່ທັນແລ້ວເທື່ອບໍ ຫຼືວ່າຈັ່ງໃດນີ້ແຫຼະ. ອັນນີ້ກໍຈະເປັນສີ່ແຍກ ເພິ່ນກໍຍັງບໍ່ທັນໄດ້ໃສ່ໄຟແດງເທື່ອ ແຕ່ວ່າກໍມີເສົາໄວ້ໃສ່ໄຟແດງໄວ້ແລ້ວນະ ແຕ່ຍັງບໍ່ທັນໄດ້ຕິດເທື່ອ. ແຕ່ວ່າເຄິ່ງກາງໄຟແດງ ອັນເຄິ່ງກາງສີ່ແຍກ ມັນກໍຈະມີໄຟສັນຍານແບບນີ້ໃສ່ນະ. ລົດກໍຍັງບໍ່ໄດ້ຫຼາຍຄຶກຄື້ນແທ້ເທື່ອນະ ຢູ່ໃນນີ້ ແຕ່ວ່າໝາຍເຖິງວ່າມີບໍລິສັດມາລົງທຶນມາອີ່ຫຍັງກັນຫຼາຍຄຶກຄື້ນຢູ່ແລ້ວນະ ແຕ່ວ່າຄົນກໍຍັງບໍ່ທັນແບບວ່າຫຼາຍແບບນັ້ນເທື່ອນະ. ນີ້ຈະເປັນຫົນທາງນະ ນີ້ ທຸກເສັ້ນທາງກໍຈະມີຕົ້ນໄມ້ປູກປະດັບແບບນີ້ນະ ຕົ້ນຊຳຊາບໍ ເຂົາຈະເອີ້ນ. ໃນອະນາຄົດຖ້າເກີດວ່າຕົ້ນໄມ້ນີ້ໃຫຍ່ ກໍຄືທຸກເສັ້ນທາງຢູ່ໃນນີ້ຈະກາຍເປັນອຸໂມງຕົ້ນໄມ້ແລ້ວເນາະ. ແຖວນີ້ ຢູ່ໃນນີ້ເພິ່ນກຳລັງກໍ່ສ້າງ ໜ້າຈະເປັນຕຶກບໍ່ ເປັນອີ່ຫຍັງນີ້ທີ່ມີເຄນຂຶ້ນມານີ້ ກຳລັງກໍ່ສ້າງຢູ່. ທາງພຸ້ນທາງໜ້າເຮົານີ້ຈະມີຄາເຟເດ້ ພໍດີວ່າຊິລອງຍ່າງໄປເບິ່ງ ແລ້ວກໍມີຮ້ານຄ້າມີອີ່ຫຍັງຢູ່ ດຽວເຂົ້າໄປທາງໃນພຸ້ນເນາະ. ລອງມາເບິ່ງບ່ອນທີ່ເປັນສວນສາທາລະນະ ເພິ່ນເຮັດຍັງບໍ່ທັນແລ້ວເທື່ອ ໜ້າຈະມີຮ້ານອາຫານຢູ່ໃນຫັ້ນນຳເດ້. ໂອ້ ສວນສາທາລະນະ ແຕ່ປູກໝາກມ່ວງໃສ່ ປູກໝາກມ່ວງເປັນຕົ້ນໄມ້ປະດັບນີ້ ຕົ້ນໝາກມ່ວງແມ່ນບໍ່ນີ້? ແມ່ນແທ້ນີ້. ໂອ້ ບັດນັ້ນມາຍ່າງຫຼິ້ນ ມາເລາະຫຼິ້ນຢູ່ທີ່ສວນສາທາລະນະ ກໍແຮ່ງກິນໝາກມ່ວງຕົວະບັດນີ້ເນາະ. ກໍດີເດ້ເນາະ ປູກແບບຕົ້ນໄມ້ກິນໝາກໄວ້ເລີຍເນາະ ແບບໄດ້ທັງປະໂຫຍດຮົ່ມເຢັນ ແລ້ວກໍໄດ້ທັງກິນໝາກມັນພ້ອມ. ອັນນີ້ເພິ່ນໜ້າຈະເຮັດເປັນສວນອາຫານປະມານນີ້ແຫຼະ ບ່ອນນີ້. ແລ້ວຈະແລງໆພຸ້ນແຫຼະ ເພິ່ນຈຶ່ງຈະເປີດ. ຕອນນີ້ກໍຍັງຮ້ອນຢູ່. ອັນນີ້ກໍຈະເປັນໜອງນ້ຳ ກໍເພິ່ນເຮັດຍັງບໍ່ທັນແລ້ວແທ້ເທື່ອເນາະທຸກຄົນ. ອັນນີ້ຈະເປັນຕຶກຂອງອັນ ບໍລິສັດລົດໄຟລາວຈີນຈຳກັດນະ ບໍລິສັດລົດໄຟຟ້າລາວຈີນຈຳກັດຫັ້ນນະ ສຳນັກງານໃຫຍ່ເພິ່ນຈະຢູ່ນີ້. ຫ້າມລອຍນ້ຳ ແລະ ຕຶກປາ ແລະ ຕຶກເບັດ. ໂອ້ ເປັນອ້ອມພຸ້ນເລີຍເນາະທຸກຄົນ ສາມາດຍ່າງອ້ອມໄປພຸ້ນເລີຍ. ກວ້າງເລີຍໄດ໋ສວນນີ້ນະ ກວ້າງເລີຍເນາະ. ແຕ່ວ່າເພິ່ນອັນນັ້ນບໍ່ ຫຍ້າບໍ່ໄດ້ຂຽວ ກໍເພິ່ນເຮັດໄວ້ເນາະ ເປັນໂຄງສ້າງພື້ນ ເປັນໂຄງສ້າງໄວ້. ມີຮ້ານຄາເຟຢູ່ນີ້ ດຽວຊິຍ່າງເລາະໄປ. ອັນນີ້ກໍປະດັບປະດາແບບນີ້. ຕອນນີ້ເພິ່ນກໍ່ສ້າງແລ້ວໃໝ່ໆ ໜ້າຈະງາມຢູ່ ແຕ່ວ່າຕອນນີ້ມັນແບບເພິ່ນບໍ່ໄດ້ດູແລບໍ່ ຫຼືຈັ່ງໃດ. ແຕ່ນີ້ເປັນຕົ້ນໝາກມ່ວງທັງໝົດເລີຍຢູ່ໃນນີ້. ອັນນີ້ກໍຈະເປັນກາເຟ ອາຫານ ເຄື່ອງດື່ມ To Go ຊື່ວ່າ ຄາເຟ To Go. ໂອ້ ບັນຍາກາດຄາເຟນີ້ຄັກເລີຍ ກໍໄດ້ຍິນວ່າຄັກເລີຍນີ້ ບັນຍາກາດ. ມັນສາມາດມານັ່ງທາງນອກນີ້ກໍໄດ້ນີ້ ແລ້ວກໍທາງໃນກໍໄດ້ ບັນຍາກາດໂຣແມນຕິກຄັກເລີຍ. ມີຄົນຫຼາຍໄດ໋ຢູ່ໃນນະ ແຕ່ວ່າໄດ້ຍິນບໍ່ໄດ້ຊື້ກິນກໍແລ້ວຊິບໍ່ເຂົ້າໄປນະ. ຮູ້ສຶກມີຄົນເບິ່ງເຮົາຫຼາຍ. ບັນຍາກາດຖືວ່າຄັກເລີຍເນາະ ບັນຍາກາດຮ້ານຄາເຟຫັ້ນນະ. ແດດ ແດດຮ້ອນໆ. ຕົ້ນໄມ້ນີ້ເພິ່ນໜ້າຈະເອົາຕົ້ນໃຫຍ່ມາປູກເລີຍ ຮົ່ມເຢັນຄັກເລີຍ. ບໍລິສັດລົດໄຟລາວຈີນຈຳກັດ. ບັນຍາກາດດ້ານໜ້າ ບໍລິສັດໃຫຍ່ເລີຍ. ກໍພັດທະນາໄປເລື້ອຍໆເນາະທຸກຄົນ ກໍຄຶກຄື້ນຂຶ້ນມາເລື້ອຍໆເນາະ ເຂດນີ້. ຍ່າງເລາະໄປຕາມແຄມທາງນີ້ກໍຮົ່ມເຢັນສະບາຍໃຈດີເນາະ ຕົ້ນໄມ້ຂຽວນະ ເພາະວ່າເພິ່ນໜ້າຈະຫົດນ້ຳ ເພາະວ່າຖ້າເຂົ້າໄປແຖວດ້ານໃນແລ້ວເພິ່ນໜ້າຈະບໍ່ໄດ້ຫົດນ້ຳນະ ແຕ່ວ່າລຽບໄປຕາມຫົນທາງເພິ່ນໜ້າຈະຫົດນ້ຳ ຕົ້ນໄມ້ກໍເລີຍວ່າຂຽວງາມ ແລ້ວກໍແບບລົດບໍ່ໄດ້ຫຼາຍ ບໍ່ໄດ້ວຸ່ນວາຍນະ ກໍງຽບສະຫງົບດີ. ອັນນີ້ເປັນຕຶກທີ່ຢູ່ອາໄສນະ ທາງໃນພຸ້ນ. ອັນນີ້ຈະເປັນຕຶກຫ້ອງການອີ່ຫຍັງປະມານນັ້ນບໍ ຂອງບໍລິສັດອີ່ຫຍັງຕາມຫັ້ນນະ ຕາມປ້າຍເລີຍ ບໍລິສັດລົດໄຟລາວຈີນທາງນີ້. ນີ້ ກໍເຂດນີ້ຫ່າງໄກຈາກຕົວເມືອງ ຈາກໃຈກາງຕົວເມືອງນະຄອນຫຼວງວຽງຈັນມາ ກໍໜ້າຈະປະມານຈັກຫຼັກວະ. ແຖວນີ້ມັນຈະເລີຍສະຖານີລົດໄຟລາວຈີນມາໜ້ອຍໜຶ່ງນະ ມາຕາມເສັ້ນທາງ 450 ປີເນາະ ເລີຍສະຖານີລົດໄຟລາວຈີນລົງມາໜ້ອຍໜຶ່ງເນາະ ກໍຈະມາຮອດບ່ອນໄຟແດງ ຫຍັງກໍໄຟແດງ ໄຟແດງຫຍັງວະ ໄຟແດງບ້ານໂຊກນ້ອຍໂຊກໃຫຍ່ຫວະ ຍັງບໍ່ທັນຮອດບ້ານໂຊກນ້ອຍໂຊກໃຫຍ່ເທື່ອບໍ ຫຼືຈັ່ງໃດນີ້ ບໍ່ແນ່ໃຈນະ. ບັນຍາກາດ ດຽວເຮົາຊິຍ່າງໄປຮອດແຖວພຸ້ນ ແລ້ວກໍໜ້າຈະໄດ້ຍ່າງກັບມາ ແລ້ວໄກແລ້ວເຮົາຍ່າງມານະ. ແລງໆຕື່ມໜ້ອຍໜຶ່ງ ໃຫ້ແດດອ່ອນຕື່ມໜ້ອຍໜຶ່ງ ມາຍ່າງຊິຄັກຢູ່. ຕອນນີ້ແດດຍັງແຮງຢູ່ນະ. ຍ່າງກໍຮ້ອນຢູ່ເດ້. ຊ່ວງນີ້ອາກາດກໍຮ້ອນ ແຕ່ກໍມີຝົນຕົກລົງມາບາງມື້ບາງວັນ ກໍເຮັດໃຫ້ອາກາດເຢັນສະບາຍ ຖ້າຢູ່ຕາມຮົ່ມຕາມຫຍັງນະ. ແຕ່ຖ້າໄປຕາກຖືກແດດກໍຄືຮ້ອນ ຮ້ອນແດດບັກແຮງເນາະ. ຕຶກນີ້ກໍຍັງບໍ່ທັນແລ້ວແທ້ເທື່ອເນາະ ຍັງຢູ່ໃນຂັ້ນຕອນການຕົບແຕ່ງອີ່ຫຍັງປະມານນັ້ນເນາະ. ໂຊນນີ້ເພິ່ນບອກວ່າ ຮ້ານອາຫານຕ່າງແດນ ມີທັງພາສາລາວ ແລະ ພາສາຈີນ ຮ້ານອາຫານຕ່າງແດນ. ແລ້ວຊິລອງຍ່າງເຂົ້າໄປເບິ່ງວ່າມີອີ່ຫຍັງຢູ່ໃນນີ້. ອໍ ຮ້ານອາຫານຕ່າງແດນກໍຄືຕົວນີ້ Overseas Home ວ່າຊັ້ນ ເພິ່ນໃສ່ປະມານນີ້ ເປັນແບບນີ້. ກໍມີຕຶກມີຫຍັງແບບນີ້ເລີຍນະ. ຮ້ານອາຫານ ເປັນຕຶກຊ້ອນໆໆກັນເຂົ້າໄປໃນ ມັນຈະເປັນບ່ອນພັກຂອງພະນັກງານຫຍັງປະມານນັ້ນນະທຸກຄົນ. ອັນນີ້ກໍຈະເປັນຮ້ານອາຫານຢູ່ນີ້ ມີຕູ້ ATM ອີ່ຫຍັງກໍມີນະ ກໍມີຮ້ານຂາຍຂອງຂາຍເຄື່ອງ. ແຕ່ວ່າຕອນນີ້ຕອນສວຍເນາະ ຍັງງຽບໆ ຄຶກຄື້ນ ໜ້າຈະເປັນຊ່ວງແລງໆພຸ້ນແຫຼະ ເຂົາເຈົ້າເລີກວຽກເລີກການພຸ້ນແຫຼະ ໜ້າຈະຄຶກຄື້ນຢູ່. ນີ້ກໍເປັນຮ້ານອາຫານ ຮ້ານ ຢຽວຈູນ. ບັນຍາກາດເນາະທຸກຄົນ ເຮົາຍ່າງມາແດດກໍຍັງບັກແຮງໆ. ຢູ່ບ່ອນນີ້ຈະມີຫຍັງເກາະ ຕະຫຼາດຕອນທ່ຽງ ແລ້ວກໍມີ PS Mini Mart ນະທຸກຄົນ. ຢູ່ນີ້ມີຮ້ານສະດວກຊື້ນະ. ບັດດາວດິນຢາກຮູ້ລາຄາວ່າຢູ່ນີ້ເຂົາເຈົ້າຄິດໄລ່ລາຄາໃດ ກໍລອງເຂົ້າໄປຊື້ນະ. ກໍຈະມີນ້ຳນະທຸກຄົນ ມີນ້ຳຫົວເສືອຕຸກນ້ອຍນະ ຕຸກນ້ອຍ ເຂົາເອີ້ນວ່າຕຸກນ້ອຍ ຕຸກກາງນະ. ນ້ຳຫົວເສືອນີ້ 7000 ແລ້ວກໍອັນນີ້ເທົ່າໃດຮູ້ ເພິ່ນວ່ານ້ຳນີ້ 2 ຢວນ ແລ້ວກໍໂຕນີ້ຫັ້ນ 7 ຢວນ ບວກເປັນ 9 ຢວນ 9 ຢວນ ແລ້ວຄິດໄລ່ເປັນເງິນກີບທັງໝົດນີ້ກໍຄື 29000 29000 ກໍເທົ່າທີ່ເພິ່ນຊື້ທາງນອກ ອັນນີ້ກໍ 20000 ແລ້ວອັນນີ້ 5000 ໜ້າຈະເປັນ 25000 ບໍ ປະມານນັ້ນ. ແຕ່ອັນນີ້ກໍຈະເປັນ 29000 ນະທຸກຄົນ ກໍຈະແພງກວ່າຢູ່ນອກໜ້ອຍໜຶ່ງນະ ແພງກວ່າຢູ່ນອກໜ້ອຍໜຶ່ງ ແຕ່ກໍບໍ່ໄດ້ແພງຫຼາຍ. ອັນນີ້ເປັນອີ່ຫຍັງກໍຢູ່ບ່ອນນີ້ນະ ມົງກຸດສະນຸກເກີ. ອໍ ເຮົາບໍ່ກ້າຂຶ້ນໄປ ເຮົາເປັນຂັ້ນໄດຂຶ້ນໄປ ດຽວບໍ່ແນ່ໃຈວ່າເພິ່ນຈະໃຫ້ເຮົາຂຶ້ນໄປໄດ້ບໍ່ ບໍ່ກ້າຂຶ້ນໄປນະ. ໜ້າຈະເປັນໂຕະສະນຸກເກີປະມານນັ້ນ. ແລ້ວກໍບ່ອນນີ້ ອັນນັ້ນໃດ ເຂົາເຈົ້າມີຂາຍແນວຢູ່ແນວກິນຢູ່ນີ້ ໝາກໝອກໝາກໄມ້ຫຍັງປະມານນັ້ນນະ. ກໍໂຊນແຖວໆນີ້ຈະເປັນໂຊນຄົນຢູ່ເນາະທຸກຄົນ ເປັນໂຊນຫັ້ນນະ ເປັນໂຊນຄົນຢູ່ອາໄສ ແລ້ວກໍມີຮ້ານສະດວກຊື້ອີ່ຫຍັງຕ່າງໆນານາ ເປັນຮ້ານອາຫານໂຊນນີ້ຫັ້ນນະເນາະທຸກຄົນ. ແລ້ວກໍມາໂຊນນີ້ຫັ້ນ ຕັ້ງແຕ່ໂຊນນີ້ໄປ ໄປທາງພຸ້ນ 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 ກໍຈະເປັນໂຊນທີ່ເປັນໂຮງງານອຸດສາຫະກຳທັງໝົດເລີຍນະທຸກຄົນ ເປັນໂຮງຈັກໂຮງງານອີ່ຫຍັງຕ່າງໆນານາ ຈັກໂຮງງານອີ່ຫຍັງຕໍ່ໂຮງງານອີ່ຫຍັງບໍ່ຮູ້ເຫັນບໍ່ ມີເປັນຫຍັງກໍເປັນປ່ອງຄວັນ ເປັນອີ່ຫຍັງອີ່ຫຍັງແຖວໆນັ້ນນະ ປ່ອງລະບາຍອາກາດອີ່ຫຍັງກໍວ່າກັນໄປນະ ກໍເຕັມໄປໝົດເລີຍຢູ່ໃນນີ້ນະ. ມີບໍລິສັດ ມີໂຮງງານບັກຫຼາຍໆຢູ່ໃນນີ້ ແຕ່ວ່າເຮົາຊິຍ່າງໄປເລາະນີ້ກໍໄກເກີນເນາະທຸກຄົນ ກວ້າງໃຫຍ່ເດ້ ອາດຈະຕ້ອງໄປເບິ່ງຄລິບໜຶ່ງ ຄລິບໜຶ່ງຫັ້ນ ປາດາບິນກໍໄດ້ຂັບລົດເລາະໄປ ກໍເຫັນຫຼາຍສິ່ງຫຼາຍຢ່າງຫຼາຍຢູ່ເນາະ ແຕ່ວ່າເຮົາບໍ່ໄດ້ລົງກໍຈະບໍ່ໄດ້ເຫັນ. ອັນນັ້ນຈະເປັນໂຮງງານກັ່ນນ້ຳມັນນະຢູ່ຫັ້ນ ເປັນໂຮງງານກັ່ນນ້ຳມັນໃຫຍ່ໆຢູ່ນີ້ ຢູ່ຫັ້ນຢູ່ພຸ້ນ ຢູ່ໃນພື້ນທີ່ນີ້ແຫຼະ. ກໍດຽວເຮົາຈະຍ່າງກັບໄປທາງນີ້ເນາະ ເຮົາຈະຍ່າງກັບໄປທາງນີ້ ກໍເລື່ອງອາຫານການກິນ ເລື່ອງອີ່ຫຍັງຢູ່ໃນນີ້ກໍໜ້າຈະແພງກວ່າຢູ່ນອກເລັກໆນ້ອຍໆ ທຸກຄົນ ມັນເປັນເລື່ອງທຳມະດາເດ້ ເປັນເລື່ອງທຳມະດາ. ອັນນີ້ປາດາບິນບໍ່ໄດ້ເວົ້າອີ່ຫຍັງເລີຍ ກໍຄືເປັນເລື່ອງທຳມະດາ ຄືເຂດເສດຖະກິດພິເສດສາມຫຼ່ຽມທອງຄຳນີ້ ອັນນັ້ນແຮງແພງເນາະ ແຕ່ວ່າອັນນີ້ກໍຖືວ່າບໍ່ໄດ້ແພງ ຄືນ້ຳດື່ມນີ້ ຖ້າຂາຍຢູ່ນອກໜ້າຈະຕຸກລະ 5000 ບໍ່ ທົ່ວໄປ ແຕ່ວ່າຢູ່ນີ້ 7000 ກໍແພງຂຶ້ນມາ 2000 ກີບ ຫຼືວ່າ 7000 ຄືກັນບໍ່ ຊຸມນີ້ບໍ່ແນ່ໃຈ. ຖ້າເປັນຕຸກໃຫຍ່ກໍຂາຍຢູ່ທາງນອກກໍຈະເປັນຕຸກ 10000 ເນາະ ຕົວນີ້ ຕຸກ 1.5 ລິດຫັ້ນນະ ຕຸກນັ້ນນະ. ສ່ວນອັນໂຕອັນນີ້ນະ ຂະໜົມໂຕນີ້ນະ ປາດາບິນເຄີຍຊື້ຢູ່ຮ້ານຂອງເອື້ອຍຢູ່ບ້ານນະ ຢູ່ໃນວຽງຈັນນີ້ແຫຼະ ເຂົາເຈົ້າຈະຂາຍຖົງລະ 20,000 ກີບ. ຖ້າເກີດວ່າຊື້ທາງນອກນີ້ ປະລິນດາອອພີ ກໍດັ່ງທີ່ໄດ້ເວົ້າມາເນາະ ກໍຈະລາຄາ 25,000 ກີບ ແຕ່ຢູ່ນີ້ຈະເປັນ 29,000 ກີບ ກໍຖືວ່າໂອເຄເນາະ ໂອເຄ ເພາະວ່າມັນເປັນເຂດແບບນີ້ນະ ມັນກໍຕ້ອງ ລາຄາຫຍັງມັນກໍຕ້ອງແພງຂຶ້ນມາໜ້ອຍໜຶ່ງບໍ ຫຼືຈັ່ງໃດເນາະ. ກໍບັນຍາກາດດີເລີຍນີ້ ເອົາມາຍ່າງເລາະແບບນີ້ ນີ້ ຟີລແບບນີ້ເລີຍ ເຫັນໄໝ ກໍເປັນຕຶກເປັນຫຍັງແບບນີ້ໄປ ແລ້ວກໍບັນຍາກາດແບບນີ້. ຕອນແລງນີ້ມາຍ່າງເລາະເບິ່ງຄັກເລີຍ ຕອນແລງອາກາດເຢັນໆ ແລ້ວກໍມາຍ່າງເລາະ ປານຢູ່ຕ່າງປະເທດເລີຍໄດ໋ນີ້ ບໍ ນີ້ ຖ້າບໍ່ບອກກໍຄືປານຢູ່ຕ່າງປະເທດເລີຍ. ຄວາມຮູ້ສຶກຂອງບ່າວລິນນີ້ ຮູ້ສຶກວ່າຈະຢູ່ອັນຫຍັງກໍຫວຽດນາມ ຫວຽດນາມຈັ່ງໃດກໍບໍ່ຮູ້ເດ້ ເພາະມັນມີຕົ້ນໄມ້ອີ່ຫຍັງແບບນີ້ຫັ້ນນະ ກໍຮູ້ສຶກວ່າຢູ່ຫວຽດນາມ ເພາະເຄີຍໄປຫວຽດນາມແລ້ວ ຕົ້ນໄມ້ເຂົາເຈົ້າຫຼາຍອີ່ຫຼີຫັ້ນນະ ກໍເລີຍເອົາຄວາມຮູ້ສຶກນັ້ນມາ. ແຖວໃນນີ້ກໍຍັງເປັນພື້ນທີ່ວ່າງເປົ່າຢູ່ເນາະ ກໍຖ້າເກີດວ່າມີບໍລິສັດມາລົງທຶນມາອີ່ຫຍັງແລ້ວ ດຽວຈະມີການກໍ່ສ້າງຫັ້ນໆນີ້ໆຂຶ້ນມາເລື້ອຍໆເນາະ. ກໍປະມານນີ້ແຫຼະທຸກຄົນ ບ່າວລິນມາຍ່າງເລາະເບິ່ງເປັນສ່ວນນ້ອຍໆຂອງເຂດນີ້ຊື່ໆເນາະ ເຂດສ່ວນເປັນບໍລິເວນນ້ອຍໆນະ ເປັນບໍລິເວນນ້ອຍໆ ບໍລິເວນແຄບໆຂອງເຂດພັດທະນາກວມລວມໄຊເສດຖານີ້ເນາະ. ກໍຖ້າເຮົາຍ່າງເຂົ້າໄປໃນພຸ້ນ ດັ່ງທີ່ໄດ້ເວົ້ານະ ຍ່າງເຂົ້າໄປໃນພຸ້ນກໍຈະເປັນເຂດໂຮງງານອຸດສາຫະກຳຕ່າງໆເນາະ ລວມໄປເຖິງເບື້ອງຟາກຫັ້ນກໍຈະມີໂຮງງານເຊັ່ນດຽວກັນ ແລ້ວກໍເຂົ້າໄປໃນຫັ້ນຈະມີເຂດທີ່ຢູ່ອາໄສຂອງພະນັກງານບໍລິສັດຕ່າງໆຫັ້ນນະເນາະ ກໍຈະມີເປັນຕຶກເປັນຫຍັງຢູ່ໃນພຸ້ນ ເປັນຕຶກອາພາດເມັນເປັນອີ່ຫຍັງຊີ້ນະ ກໍຈະມີພະນັກງານຂອງບໍລິສັດ ໂຮງຈັກໂຮງງານຕ່າງໆ ເຂົ້າໄປອາໄສຢູ່ເຕັມໃນຫັ້ນເລີຍເນາະທຸກຄົນ. ພາກັນຂັບລົດເຂົ້າໄປເລາະເບິ່ງ ເບິ່ງຫ້ອງແຕ່ລະຫ້ອງນີ້ກໍຕາກເຄື່ອງເຕັມກັນໝົດເລີຍ. ກໍດຽວບ່າວລິນຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ເນາະ. ມີຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ທັງໝົດນີ້ກໍຄືບັນຍາກາດຢູ່ແຖວໆນີ້ເນາະ ເມືອງໄຊເສດຖາ ເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ. ກໍປະມານນີ້ ເຮົາຍ່າງເລາະເບິ່ງສ່ວນໃດສ່ວນໜຶ່ງຂອງເຂດນີ້ເທົ່ານັ້ນນະ. ກໍກວ້າງໃຫຍ່ອີ່ຫຼີເຂດນີ້. ໄວ້ໄປພົບກັນວິດີໂອຕໍ່ໄປ. ມີຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພກັບສິ່ງເດີມເດີ. ສະບາຍດີ.